ສະບາຍດີທຸກຄົນເນາະ, ມື້ນີ້ເຮົາກະຊິພາທຸກຄົນມາເບິ່ງບັນຍາກາດງານຄົບງານບຸນຊ່ວງເຮືອ ທີ່ຈະຈັດຂຶ້ນໃນງານບຸນປະມໍລະນາອອກພັນສາເນາະ. ແຕ່ວ່າມື້ນີ້ເຮົາຊິພາທຸກຄົນໄປເບິ່ງບັນຍາກາດວ່າມັນຊິມ່ວນຊື່ນສ່ຳໃດເນາະ. ແນວໃດກໍໄປເບິ່ງນຳກັນ. ມື້ນີ້ມາສອງຄົນເນາະ, ຄົນທີສາມ ແດງ ຈິດຕະກອນ ບໍ່ໄດ້ມານຳ. ໜ້າເສຍດາຍ. ກະຢ່າແຫຼະ ເຮົາໄປທ່ຽວສ່ຳເຮົາມີມາເນາະ. ຄ່າຝາກລົດກະ 10,000 ກີບແມ່ນແຕ່ວ່າ ບໍ່ແພງປານໃດ ພໍດີໃຊ້ພໍດີຈ່າຍ. ເອົ້າ ສະບາຍດີ ມາກັບໃຜ? ໂອ້ຍ ມາແລ້ວ. ໂອ້ ມາແລ້ວກັບຜູ້ຍິງ ບໍ່? ໂອ້ ອັນນີ້ເສຍສະເລົາ ບ້ານດຽວກັນ ພີ່ນ້ອງ. ຢ່າ ໄປຕິ ຍ່າງໄປອັນນັ້ນກັນເດີ ໄປລາວກັນ. ໄປເຮົາ. ໂອ້ ມີແຕ່ລົດຕູ້ ລົດໃນອັນນັ້ນເດ້ນີ້ ລົດມາງານເດ້ນີ້. ໂອ້ ຄົນຫຼາຍເນາະທຸກຄົນ. ຖະໜົນເສັ້ນນີ້ແຕ່ກ່ອນກະເປັນສອງເລນຂຶ້ນເລນລົງເນາະ, ແຕ່ວ່າເຂົາເຈົ້າປັບໃຫ້ລົງໄດ້ຢ່າງດຽວ. ມັນກະງ່າຍຕໍ່ການສັນຈອນ, ການສັນຈອນກະຊິບໍ່ອັດຕະຄັດປານໃດແຫຼະ. ອັນນີ້ບັນຍາກາດ ເຮົາບໍ່ທັນໄດ້ເຂົ້າໃນງານ ແຕ່ຢູ່ທີ່ໃນຮ້ານ ແຕ່ວ່າເວລາທີ່ເຈົ້າເຄີຍມາກ່ອນ ແນະນຳເພິ່ນມາກ່ອນ ໃຫ້ເພິ່ນພາເລາະ. ຂ້ອຍບໍ່ເຄີຍມາ. ບໍ່ ໄປຊັ້ນ ໄປທາງນັ້ນກ່ອນບໍ່? ປີ້ເຈົ້າໄວ້ແລ້ວຫວາ? ໄປ. ຝັ່ງແຄມຂອງນີ້ເຂົາເຈົ້າຈັດໃຫ້ມີການຫຼິ້ນນັກສັດກຸມເປົ້າຫຼາຍບ່ອນເນາະ ເປັນແຖວຍາວຢຽດເລີຍ. ໂອ້ ເອົາ ແນວໃດກະຂ້າມເອົາແຫຼະເນາະ. ໄປ ຂໍອະນຸຍາດຂ້າມ. ໄປ ໄປເຮົາ ລັດຄິວແລ້ວນະ. ໂອ້ ຄົນຫຼາຍຫຼາຍ. ແລ້ວກະຊິຍ່າງຂຶ້ນເທິງກ່ອນ ແລ້ວຈັ່ງຊິພາທຸກຄົນຍ່າງລົງໄປລຸ່ມອີກເທື່ອໜຶ່ງ. ສັດກຸມເປົ້ານີ້ຫຼາຍແຮງເນາະທຸກຄົນ. ສ່ວນຫຼາຍມີແຕ່ສັດກຸມເປົ້າເນາະ. ແລ້ວກະເຂົາເຈົ້າກະຂາຍເຄື່ອງຂາຍຂອງ ເປັນອາຫານການກິນເນາະ ຢູ່ຕາມທາງຍ່າງນີ້. ແລ້ວເຮົາກະຊິຍ່າງໄປເບິ່ງຮ້ານກິນດື່ມເລັກໆນ້ອຍໆເນາະ. ຢ່າງໜ້ອຍກະແກ້ເມື່ອຍ. ຜູ້ໃດໄດ້ມາແລ້ວກະ ເພື່ອວ່າຢາກຫາບ່ອນຈິບໆ. ໂອ້ ອາຊີ ຖືຍ່າງໄດ້ບໍ່? ຈິບໆເລີຍ. ກ່ອງໃຫຍ່ເທົ່າໃດເອີຍ? 25 ບໍ່? ຊື້ເລີຍ ຖື ເລີຍກະໄດ້. ບໍ່ໃສ່ຖົງນີ້ຫຼຸດຢູ່ຫວາ? ຈະວ່າຊິຫຼຸດ ເນາະ. ຖ້າສົມມຸດໃສ່ຖົງ ໃຜ? ໃຫ້ນ້ອງເຮັດວຽກ ໃຫ້ຕັດວຽກ. ໂອ້ ຕາຍຍັກເບິດຊັ້ນ. ຮະ ເຢັນຢູ່ບໍ່ຫັ້ນ? ເຢັນ ເຢັນ. ເອົາຈິບໆ ກິນຍ່າງໄປນຳ. ເອົາບໍ່ ເອົາບໍ່? ເອົາຫັ້ນແຫຼະ ເພິ່ນໃຫ້ແລ້ວເນາະ ໃຫ້ມັນສົມລາຄາເພິ່ນນະ ຄຸ້ມຄ່າ. ຂາຍຮອດຈັກໂມງນີ້ເອື້ອຍ? ໂອ້ ຄືຊິເມືອໄວແທ້. ໂອ້ ໄປ ຂອບໃຈເດີ ເບຍເດີ. ບໍ່ສອດແຈ້ງ. ໂອ້ ອ້າວ ມື້ທຳອິດ. ໂອ້ຍ ຂ້ອຍກໍມາມື້ທຳອິດຄືກັນເດ້ນີ້. ຂ້ອຍມີແຕ່ຈ່າຍໄປຈ່າຍມາ. ມາແຕ່ໃສນີ້? ປົກກະຕິຂາຍຢູ່ໃສ? ຢູ່ທ່າເຮືອ. ຄຸ້ນໆເນາະ ສະເພາະວ່າຈັກ ຢູ່ບ່ອນໃດຫວາ? ໂອ້ຍ ຂີ່ລົດບໍ? ຄຸ້ນໆໄດ໋. ໄປ ເອົາ ຂອບໃຈເດີ. ເອົາຕີນໄກ່ບໍ? ມາກິນບໍ່ຕີນໄກ່? ມາກິນວ່າມັນສະດວກບໍ່ ຍ່າງໄປນຳ ໄປນຳ. ໄປ ເອົາຂອງກິນເນາະ. າວຫຍັງ ຖ່າຍຮູບບໍ່? ອັນນີ້ອາຫານການກິນເພິ່ນເນາະ. ປີ້ງໄກ່ ປີ້ງໄກ່ເຈົ້າ 20 ພັນ ຫ້າຊີ້ນ. ໂອ້ ຫ້າ ຊີ້ນ 20 ບໍ່ກິນເລີຍ. ເອົາຢູ່ບໍ່? ເຈົ້າໄຂ່ບໍ່ນີ້? ເອົາຫຍັງອີກ? ອັນນີ້ເຮົາຊິມາເບິ່ງເຮົາກິນເນາະ. ເອົາບໍ່? ມີຈັກຊີ້ນກໍ? ຫ້າຊີ້ນ. ຫ້າຊີ້ນ. ຍື່ນໃໝ່ບໍ່ໄດ້? ຍື່ນໃໝ່ ຍື່ນໃໝ່. ແມ່ນບໍ່? ເຮັດໂລດຽວບໍ່ໄດ້ເຮັດຫຼາຍ ແນວລະໂລດເດ້. ອັນນີ້ມີປີກເປັດ. ເອົາປີກ ວ່າມີປີກເປັດອີກບໍ່? ເອີ ນີ້ເດ້ປີກເປັດ. ເອົາມາ ເອົາໄປກ່ອນ. ເອີ ເອົາ ຈະຖື ເພິ່ນຖື. ເທົ່າໃດລະ? ໄກ່ຊີ້ນ ປີກໄກ່ ເດ້ ຍົກເບິ່ງຫັ້ນນະ. ເດ້ ໄດ້ຂອງແຖມລະ. ເອີ ພໍດີເນາະ ຖືໄປນຳ ກິນໄປນຳ. ໄດ້ເດີ ໄປ ຍ່າງອີກເບິ່ງ. ໄປຍ່າງຕໍ່ເຮົານີ້ ກິນໄປນຳ ຍ່າງໄປນຳບາດນີ້. ໂອ້ ເນາະ ສ່ວນເບື້ອງຊ້າຍມື ເຮົາຊິຍ່າງລົງເມືອທາງໃຕ້ ສ່ວນເບື້ອງຊ້າຍມື ມັນຊິເປັນຂາຍອາຫານເນາະ ກັບເບື້ອງຂວາມື ເຂົາເຈົ້າຈັດໃຫ້ມີການຫຼິ້ນ ກໍຄືສັດປູເປົ້າ ແລ້ວກະມີການຫຼິ້ນເກມ ກິດຈະກຳຕ່າງໆຫຼາຍຢ່າງ. ກະຍ່າງໄປແຄມຂອງເນາະ ແຄມຂອງນີ້ ເອີ ແຄມຂອງ ແຄມຂອງໃນຍາມກາງຄືນນີ້ ກະຊິມືດແດ່ໜ້ອຍໜຶ່ງ ເພາະວ່າມັນບໍ່ທັນສຳເລັດເສັດສິ້ນ 100% ເນາະ ເພາະວ່າໄຟມີການຕິດຕັ້ງຢູ່. ກະ ມີໄຟຢູ່ ແຕ່ວ່າໄຟແຄມທາງ ໄຟແຄມທາງ ໃຊ້ໄຟໂຊລາເຊວ ກະຊິຮຸ່ງບໍ່ແຮງພໍປານໃດເນາະ. ອັນນີ້ໄຟທີ່ວ່າເຂົາເຈົ້າຕິດຕັ້ງກະບໍ່ທັນສຳເລັດເສັດສິ້ນ ວ່າ ໃຊ່ ເຮົາກະຊິຍ່າງເບິ່ງ. ບໍ່ຢາກເຫັນປານໃດເນາະ ບໍ່ຢາກເຫັນປານໃດເນາະ. ເອີ ໂອ້ ຕາເວີຍ ຕາຜູ້ສາວຫັ້ນເດ້ ໄດ້ເລີຍ ໄດ້ໄປເລີຍເດ້ນີ້. ກາງຄ່ຳຄືນກະງາມຢູ່ເດ້ເນາະ. ໂອ້ຍ ຈຸດນັ້ນຈະເປັນຂົວຂ້າມນ້ຳຂອງ ໄຟກະຮຸ່ງຕາມສາຍເລີຍ. ຖ້າຜູ້ບໍ່ຮູ້ກະຊິວ່າເຮືອໄຟເດ້. ຝັ່ງນັ້ນກະຊິເປັນສີເຫຼືອງໆເນາະ ເປັນພະພຸດທະຮູບທີ່ຢູ່ເທິງພູ ໃນຍາມຄ່ຳຄືນເນາະ. ອັນນີ້ເບື້ອງນີ້ເປັນໂຮງແຮມ ໂຮງແຮມແມ່ຂອງເນາະ. ໃຊ່ລະ ວ່ານຳຝາກລົດ ເອີ ອິນທັດ ແລ້ວກະໂຮງແຮມແມ່ຂອງ. ຈັກໜ້ອຍເຮົາຊິຍ່າງລົງໄປລຸ່ມ. ໂອ້ ຄົນຫຼາຍອີ່ຫຼີ ຂະໜາດວ່າຢູ່ໃນຊ່ວງທີ່ວ່າບໍ່ທັນຮອດງານນະ ຄົນຍັງຂ້ອນຂ້າງຫຼາຍແຮງທຸກຄົນ. ຄັນຮອດມື້ລະຄືຊິແຮງຫຼາຍກວ່ານີ້. ຕຽມເລີຍ. ອັນນີ້ເປັນລົດຊິງຂອງເດັກນ້ອຍເນາະ ທີ່ເຂົາເຈົ້າຈັດໃຫ້ເດັກນ້ອຍຫຼິ້ນ ຊົ່ວໂມງໜຶ່ງກໍປະມານ 70 ພັນນີ້ແຫຼະ ຕາມເຄີຍຂີ່ເນາະ. ແຕ່ວ່າໃນຊ່ວງບຸນຊ່ວງເຮືອນີ້ອາດຊິຂຶ້ນລາຄາແດ່ ອີງຕາມສະພາບການ. ຜູ້ຄົນກໍນິຍົມຂີ່ແຫຼະ ເພາະວ່າເດັກນ້ອຍຜູ້ໃຫຍ່ຂີ່ໄດ້ເບິດ. ພໍ່ແມ່ປະຊາຊົນມານັ່ງກິນ ມານັ່ງພັກຜ່ອນເນາະ ໂດຍການຊື້ອາຫານການກິນມານັ່ງກິນຕາມປ່າຫຍ້າທີ່ເຂົາເຈົ້າຈັດໄວ້ໃຫ້. ຈັ່ງນັ້ນດຽວເຮົາຊິພາທຸກຄົນໄປເບິ່ງຢູ່ຮ້ານດຸມ. ນີ້ຜູ້ສາວເນາະ ເຂົາເຈົ້າມາຍ່າງຢູ່ ສາວຫຼາຍເດ້. າທຸກຄົນຍ່າງອີກເນາະ. ຈຸດທີ່ເຮົາຢືນນີ້ເປັນຄັນຄູ ແລ້ວກະພາກລຸ່ມກະຊິເປັນບ່ອນນັ່ງຫຼິ້ນ ປ່າຫຍ້າ ແລ້ວກະມີຈຳພວກຮ້ານຂາຍເຄື່ອງຂາຍຂອງຢູ່ດ້ານໜ້ານີ້ ຢູ່ທາງລຸ່ມນະ. ນີ້ຜູ້ຄົນມາຫຼິ້ນເນາະ ເຂົາເຈົ້າກະພາຄອບຄົວມາຫຼິ້ນ ຈັບກຸ່ມກັນຢູ່ຕາມປ່າຫຍ້າ ເພາະວ່າມັນເປັນຈຸດຊົມວິວໃໝ່ເນາະ. ຕອນນີ້ເຮົາກະຊິຍ່າງກັບເນາະ ໄປຫາຈຸດທີ່ເຮົາຝາກລົດ. ຕາມເສັ້ນທາງນີ້ກະຍັງມີບ່ອນສັດປູເປົ້າຄືເກົ່າ. ອາຕີ ລອງຕິດຈັກບາດ? ດຽວຂ້ອຍຊິເປັນເຈົ້າມື ຂ້ອຍຊິເອົາຄລິບເລີຍ. ເອົາຈັກ 10 ພັນ. ບໍ່ ເຈົ້າກ່ອນ. ລອງ. ຕອນນີ້ເຮົາກະຊິໃຫ້ກໍເພິ່ນມານຳກັນເນາະ. ລອງສີມືໄດ໋ ລອງສີມື. ໂອ້ຍ ໝານ ບໍ່ໝານກະໝານນະ. ສາມລູກເທົ່າໃດນີ້? ສາມລູກ 10. ໂອ້ ຂຶ້ນແລ້ວຫວາ? ຂຶ້ນຕາມສະພາບເນາະ. ສາມລູກ 10. ເອົາເລີຍ ລອງ ເອົາເລີຍແຫຼະ ກະບໍ່ລອງແຫຼະ. ສາມລູກ 10 ເນາະ. ເອົາ ມາລຸ້ນນຳກັນວ່າຊິໄດ້ຫຍັງມື້ນີ້ ຊິໄດ້ກາຕູນບໍ່ ຫຼືວ່າໄດ້ເບຍເພີ່ມ? ລອງເລີຍໂລດເດ້. ໂອ້ ໂອ້ ມາແລ້ວ ມາແລ້ວ ລຸ້ນແລ້ວ ລຸ້ນແລ້ວ. ເອົາ ເອົາ ໂອ້ ໂອ້ ໂອ້ຍ ບໍ່ໄກເດ້. ເອົາ ອັນທີສອງ ເອົາ ທີສອງ ອັນທີສອງ. ໂອ້ ເກືອບເນາະ ເກືອບໄດ້ເບຍເນາະ. ໂອ້ ໜ້າເສຍດາຍເວີຍ ລູກສຸດທ້າຍເດີ. ແມ່ຄ້ານີ້ເປົ່າຄາຖາໃສ່ບໍ່ຈັກ. ລຸ້ນນຳກັນອີກ. ໂອ້ ສອງລະ ນັບເລີຍ ສອງ ລູກດຽວ. ເອົ້າ ບໍ່ນັບສອງໃຫ້ບໍ່? ໂອ້ຍ ໂອ້ຍ ໜ້າເສຍດາຍ. ເອົາເລີຍ ຍິງເລີຍໂລດ. ໂອ້ ໜ້າເສຍດາຍ. ເອົາ ເຈົ້າຊະ ຂ້ອຍບໍ່ຈັບໃຫ້ ຈ່າຍເພິ່ນກໍຕິດທັນວັນນີ້ ຈະໄດ້ບໍ່ຕີ. ໂອ້ຍ ແຕ່ຈ່າຍເພິ່ນຫຼັງກໍໄດ້ນະ. ຈ່າຍເພິ່ນຫຼັງເນາະ. ແມ່ນໆ. ລອງເບິ່ງເນາະ. ປ່ຽນຄົນຄືກັນ. ໂອ້ຍ ເດີນມາ ເພື່ອເປັນເພື່ອນເນາະ ຫຼືເປັນຫຍັງຢູ່. ແມ່ນໆ. ລອງເບິ່ງເນາະ. ໂອ້ຍ ແມ່ນກັບໄຟນີ້. ບໍ່ຫວານເນາະທຸກຄົນ. ບໍ່ຫວານ ບໍ່ຫວານ. ເປັນນ້ຳຫາດ ເອົາໄປຫາດໃໝ່. ເຮັດຈັ່ງໃດເນາະ? ເທື່ອວິຊາເອົາຈັກ. ໜ້າເສຍດາຍເວີຍ ບໍ່ໄດ້ເນາະ. ເອົາ ບັດໜ້າມາແກ້ມືໃໝ່ ຜູ້ໃດຮອດມື້ບຸນຄັກໆ ມາໃໝ່. ຈັ່ງຊີ້ເນາະທຸກຄົນເນາະ ບັນຍາກາດການຫຼິ້ນກະຊິມ່ວນຊື່ນກັບການສັດປູເປົ້ານີ້ແຫຼະສ່ວນຫຼາຍ. ແຕ່ຄັນຊິເວົ້າແລ້ວມັນກະໄດ້ບໍ່ຄຸ້ມເສຍເນາະ. ເພາະວ່າຫຼອກ 5,000 ນີ້ ຫຼອກ 10 ນີ້ມັນກະສ່ວນຫຼາຍເຂົາກິນເຮົາຢູ່ແລ້ວ. ໄປຍ່າງຕໍ່ທຸກຄົນ ໄປເລື້ອຍໆ. ໂອ້ ເບິ່ງ ເບິ່ງ ເບິ່ງນີ້ ເບິ່ງນີ້ ເອົາເດີ ມາໜ້ອຍ ທາງນີ້ມາໜ້ອຍຫວາ? ແມ່ນ ຈະໄປຖາມ ລອງຖາມລາຄາ. ໂອ້ ມາໜ້ອຍເນາະ. ແມ່ນໆ ມາໜ້ອຍ ຄິດວ່າໂຕໜູຕະຫຼອດ. ໂຕເທົ່າໃດນີ້? ໂຕເທົ່າໃດ? 3,500. ໂອ້ 3500 ພຸ້ນນະ. ແມ່ນ ເພາະວ່າມາແຕ່ໄທເດ້. ໂອ້ ຂາຍລາຄາໄທແມ່ນ. ຈ້າ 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 ເອີ້ນໝາສາຍພັນຫຍັງ? ໂຕນີ້ເປັນຊິກສຸ. ຊິກສຸ. ແມ່ນ ເລືອດລອຍ. ກິນຫົວອາຫານຫວາ? ແມ່ນ ກິນຫົວອາຫານ. ກິນເຂົ້າຄືບ້ານເຮົາບໍ່ໄດ້ເນາະ? ໄດ້ຄືກັນ. ໄດ້. ແມ່ນ ໄດ້. ໂອ້ ໃສ່ເບິ່ງໜ້າເບິ່ງຕາເບິ່ງ. ຍົກເວັ້ນແຕ່ວ່າ ໂອ້ ກະດູກເຮົາບໍ່ຢາກໃຫ້ກິນປານໃດ. ບໍ່. ແມ່ນ ຄັນມັນໃຫຍ່ໄປສ່ຳ ອີກ 2 ເດືອນກໍສາມາດ. ຄືເຫງົາແທ້ ແມ່ນຕິດໂຄວິດບໍ່? ບໍ່ ບໍ່ ມັນເມື່ອຍ ມັນຮ້ອນ. ມັນເມື່ອຍເນາະ ມາຫຼິ້ນບຸນເມື່ອຍເນາະ. ຮອດຍາມນອນມັນເດ້. ໂອ້ ຮອດຍາມນອນ ນີ້ນອນ. ແມ່ນໆ 3500 ເອີ 3500 3500 ເອົາບໍ່? ເອີ ແຕ່ຄົນຫຼິ້ນໝາບໍ່ໄດ້ແພງແຫຼະ. ແມ່ນຫັ້ນແຫຼະ. ອັນນີ້ໄດ້ເລື້ອຍໆແລ້ວ. ໂອ້ຍ ບໍ່ເຫັນມີເນາະ. ໂອ້ ແນວນັ້ນບໍ່? ນີ້ 1500 ບໍ່ໄດ້ແພງເດ້ເນາະ. ໂອ້ ແບບດຽວກັບຂອງລາວຫວາ? ແມ່ນ ພັນດຽວເລີຍ. ໂອ້ ຂໍເບິ່ງແດ່ເອື້ອຍໝາເຈົ້າ. ໂອ້ ງາມເນາະ. ບາຍໄດ້ບໍ່? ໂອ້ ໂອ້ຍ ຈະແມ່ນຂີ້ຖີ່ບໍ່ໃຫ້ບາຍ. ອ້າວ ອາຍກ່ອນ. ເອົາ ດຽວໄປຫາ. ອ້າວ ອັນນັ້ນນະ. ໄປ ເຮົາໄປຕໍ່. ອັນນີ້ເຂົາເຈົ້າຂາຍໝາ. ແມ່ນ. 3500. ແມ່ນໆ. ໄດ້ເກີບເນາະ. ແມ່ນໆ ໂອ້ຍ ເກືອບເຂົ້າ 2 ລ້ານ ເຄິ່ງຂອງເງິນເດືອນ. ໄປ. ກໍເປັນຕາລ້ຽງຢູ່ເນາະ ຄັນວ່າຜູ້ຫຼິ້ນໝາໄດ໋. ຮອດແລ້ວບໍ່? ໄປ ຕອນນີ້ເຮົາກະຢູ່ໃນຂາກັບເນາະ ມີແຕ່ວ່າໃຫ້ທຸກຄົນເບິ່ງເຫັນບັນຍາກາດ ສະພາບ ແລ້ວກະຄວາມມ່ວນຄວາມຊື່ນຂອງງານບຸນ. ເອີ ຍັງບໍ່ທັນຮອດມື້ແທ້. ເອີ ເປັນແນວໃດ ຖ້າວ່າ FC ຜູ້ໃດຢາກມາຫຼິ້ນທ່ຽວຊົມງານບຸນ ອັນນັ້ນ ປະວໍລະນາອອກພັນສາເນາະ ບຸນຊ່ວງເຮືອ ກະເຊີນມາທ່ຽວຫຼິ້ນໄດ້ເນາະ. ເອີ ໄປ ທ້າຍສຸດກະຊິຂໍຈົບຄລິບໄປກ່ອນເນາະ.